ບາຍດີທຸກທ່ານທີ່ຮັບຊົມເນາະ. ຄລິບນີ້ຈະມານຳສະເໜີພືດທີ່ເປັນຢາໃນ ສປປ ລາວ ຊື່ວ່າຜັກເນົ່າເນາະ. ໂອເຄ ຖືວ່າຂ້ອຍໄດ້ມີໂອກາດໄປສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດລາວ ຢູ່ຄະນະວິທະຍາສາດປ່າໄມ້ເນາະ, ກໍໄດ້ຮຽນຮູ້ຫຼາຍຢ່າງເນາະ ກ່ຽວກັບຕົ້ນໄມ້ ສັບພະຄຸນຂອງພືດທີ່ເປັນຢາເນາະ. ຂ້ອຍຈະເອົາຄວາມຮູ້ ຫຼືວ່າເອົາປະສົບການທີ່ຂ້ອຍໄດ້ຮຽນມາ ມານຳສະເໜີໃຫ້ທຸກທ່ານໄດ້ຮັບຊົມກັນເນາະ. ສຳລັບໃຜທີ່ວ່າສົນໃຈເລື່ອງການກ້າເບ້ຍໄມ້ ປັກຊຳເບ້ຍໄມ້ ຫຼືວ່າສົນໃຈເລື່ອງການຕັດຕໍ່ງ່າໄມ້ ເພື່ອນຳໄປປູກເປັນສິນຄ້າ ຫຼືວ່າສົນໃຈພືດທີ່ເປັນຢາໃນ ສປປ ລາວ ກະຢ່າລືມກົດຕິດຕາມ ແລະ ກົດກະດິ່ງ ຕິງໆໆ ມີຄລິບໃໝ່ຈະໄດ້ແຈ້ງເຕືອນທ່ານທັນທີເວລາທີ່ຂ້ອຍອັບໂຫຼດຄລິບໃໝ່ລົງເນາະ. ມື້ນີ້ມີພືດຊື່ວ່າຜັກເນົ່າເນາະ ຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຟັງວ່າມັນມີປະໂຫຍດແນວໃດແນວໃດເນາະ. ຕົວນີ້ເປັນຮູບຂອງມັນເນາະ. ຫວັງວ່າທຸກທ່ານກໍອາດຈະຮູ້ ແລະ ກໍເຄີຍໄດ້ຍິນມາແລ້ວເນາະ. ເປັນພືດທີ່ເຮົາເຄີຍກິນຕະຫຼອດເນາະ. ຕົວນີ້ເປັນຊື່ເນາະ ເປັນຊື່ພາສາລາວ ມີພາສາທ້ອງຖິ່ນແດ່ເນາະ. ຕົວນີ້ເປັນຊື່ວິທະຍາສາດເນາະ. ແລ້ວກໍໜຶ່ງເນາະ ລັກສະນະທົ່ວໄປຂອງຜັກເນົ່າເນາະ. ຜັກເນົ່າເປັນພືດລົ້ມລຸກເນາະ ຫຼືວ່າເປັນເຄືອເນາະ. ມີຄວາມສູງປະມານ 5 ແມັດ. ລຳຕົ້ນເປັນໜາມເນາະ. ສ່ວນໃບຂອງມັນເປັນໃບປະສົມເນາະ. ມີຄວາມຍາວປະມານ 9 ຫາ 29 ຊັງຕີແມັດ. ໃບມີຂົນອ່ອນຕາມຂອບໃບ. ດອກຂອງມັນເປັນກ້ອນມົນເນາະ. ໝາກຂອງມັນເປັນຝັກບາງໆ ແລ້ວກະແປໆເນາະ. ຂໍອະໄພ ຕົວດອກກັບໝາກບໍ່ມີຕົວຢ່າງໃຫ້ເບິ່ງເນາະ. ທີນີ້ເມື່ອຮູ້ລັກສະນະທົ່ວໄປຂອງມັນແລ້ວ ມາເບິ່ງຄຸນປະໂຫຍດຂອງມັນວ່າມີຫຍັງແດ່. ສ່ວນໃບຂອງມັນເນາະ ໜຶ່ງ ເປັນຢາປິ່ນປົວອາການໄຂ້ເນາະ ຄົນທີ່ເປັນໄຂ້ເນາະ. ສອງ ນຳເອົານ້ຳທີ່ວ່າຄັ້ນຈາກໃບຂອງຜັກເນົ່ານີ້ໄປປະສົມກັບນົມ ແລ້ວກໍດື່ມເນາະ ເພາະວ່າຈະຊ່ວຍໃນການຍ່ອຍອາຫານໄດ້ເນາະ. ແລ້ວກໍສາມ ແກ້ປວດຫົວ, ປວດຕາມຕົນໂຕ ແລະ ປວດທ້ອງໄດ້. ສີ່ ແກ້ໄຂຜູ້ຄົນທີ່ມີບັນຫາກ່ຽວກັບໂຮກຍ່ຽວເນາະ. ໂຮກຍ່ຽວກໍສາມາດແກ້ໄຂໄດ້ເນາະ. ຫ້າ ດີຕໍ່ລະບົບການຍ່ອຍລະລາຍອາຫານ. ມາສັບພະຄຸນ ສ່ວນຮາກຂອງມັນເນາະ ໜຶ່ງ ສາມາດໃຊ້ລົດກົດໃນລຳໄສ້ໄດ້. ສອງ ສາມາດປິ່ນປົວອາການເຈັບກະເພາະໄດ້. ສ່ວນເປືອກຂອງມັນເນາະ ເປືອກຂອງມັນນີ້ສາມາດນຳເຂົ້າໃນການປິ່ນປົວຫຼອດລົມຫາຍໃຈ ຫຼື ລະບົບຫາຍໃຈ ແລະ ຖອກທ້ອງໄດ້. ໝາຍເຫດ ຜູ້ຍິງຖືພາ ຫຼືວ່າຜູ້ຍິງທີ່ວ່າກຳລັງເກີດລູກບໍ່ສາມາດຮັບປະທານໄດ້ ອາດຈະເປັນພິດ. ຂໍຂອບໃຈແຫຼ່ງຂໍ້ມູນຈາກເຄື່ອງປ່າຂອງດົງ 100 ຊະນິດທີ່ສຳຄັນໃນ ສປປ ລາວເນາະ ຜະລິດໂດຍມະຫາວິທະຍາໄລແຫ່ງຊາດລາວ ແລະ ອົງການພັດທະນາປະເທດເນເທີແລນ SNV ແລະ ສະຖາບັນການຄົ້ນຄວ້າກະສິກຳປ່າໄມ້ແຫ່ງຊາດ. ຖ້າທ່ານໃດເຫັນວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ແລະ ກົດແຊໃຫ້ເພື່ອນໆ ໝູ່ຄູ່ ພີ່ນ້ອງໄດ້ຮັບຮູ້ນຳເນາະ. ຂໍຂອບໃຈ.